ະບາຍດີພວກຫຼານໝົດທຸກຄົນ, ມື້ນີ້ມາພົບກັບສາວຄູຄຳຫຼ້າ ສຸດາພອນ. ເຊິ່ງໃນມື້ນີ້ສາວຄູກໍຈະມີນິທານມ່ວນໆມາອ່ານສູ່ພວກຫຼານຟັງ, ເຊິ່ງຈະແມ່ນນິທານເລື່ອງໃດນັ້ນ ພວກເຮົາໄປຕິດຕາມພ້ອມກັນເລີຍ. ນິທານເລື່ອງນີ້ມີຊື່ວ່າ ຄວາມລັບຂອງຄຳໃສ, ແຕ່ງໂດຍອົງການລຸ່ມທຸລີດ ແລະ ຂຽນໂດຍ ວົງສະຫວັນ ດຳລົງສຸກ. ເຊິ່ງກ່ອນສາວຄູຈະໄປອ່ານນິທານເລື່ອງນີ້ໃຫ້ພວກຫຼານຟັງ, ສາວຄູຈະໃຫ້ພວກຫຼານໄດ້ສັງເກດເບິ່ງຮູບພາບທີ່ຢູ່ໃນໜ້າປົກປຶ້ມນິທານເລື່ອງນີ້ກ່ອນ ວ່າພວກຫຼານສັງເກດເຫັນຮູບພາບຫຍັງແດ່? ເຫັນຮູບເດັກຍິງ. ເຫັນຫຍັງອີກ? ເຫັນເດັກຊາຍ. ເຫັນໂຕະ. ແລ້ວພວກຫຼານຄິດວ່າເຂົາເຈົ້າກຳລັງເຮັດຫຍັງ? ເຂົາເຈົ້າລົມກັນ. ລົມກັນເລື່ອງໃດນໍ? ລົມກັນເລື່ອງຈະອະນາໄມຫ້ອງຮຽນ. ເວລາພວກຫຼານໄປໂຮງຮຽນເດ ພວກຫຼານໄດ້ອະນາໄມຫ້ອງຮຽນຊ່ວຍໝູ່ບໍ່? ແລະ ເຫັນຫຍັງອີກພວກຫຼານ? ເຫັນເດັກຊາຍໃຊ້ໄມ້ຄ້ຳ. ເຫັນຫຼາຍໆຢ່າງເລີຍເນາະ. ແລ້ວພວກຫຼານຄິດວ່ານິທານເລື່ອງນີ້ເພິ່ນຊິເວົ້າກ່ຽວກັບຫຍັງ? ຊິແມ່ນດັ່ງທີ່ພວກຫຼານຄາດເດົາໄວ້ບໍ່? ພວກເຮົາໄປຮັບຟັງພ້ອມກັນເລີຍ. ຄວາມລັບຂອງຄຳໃສ. ນັກຮຽນທັງໝົດອະນາໄມຫ້ອງຮຽນ, ແຕ່ທ້າວຄຳໃສບໍ່ເຮັດອະນາໄມຊ່ວຍໝູ່. ທ້າວຄຳສີຖາມຄຳໃສວ່າ, ເຈົ້າບໍ່ສະບາຍບໍ? ທ້າວຄຳໃສຕອບວ່າ, ຂ້ອຍເຈັບຫົວ. ແລ້ວພວກຫຼານຄິດວ່າທ້າວຄຳໃສລາວເຈັບຫົວແທ້ບໍ່? ຊິແມ່ນດັ່ງທີ່ພວກຫຼານເດົາບໍ່? ດຽວເຮົາໄປຮັບຟັງພ້ອມກັນເລີຍ. ຄຳໃສເຮັດທຳທ່າວ່າເຈັບຫົວ, ທີ່ແທ້ແລ້ວລາວບໍ່ໄດ້ເປັນຫຍັງ. ນາງແກ້ວຊວນຄຳໃສໄປຫານາຍຄູ. ຄຳໃສຕອບວ່າ, ບໍ່, ຂ້ອຍບໍ່ເຈັບຫຼາຍແລ້ວ. ຄັນຊັ້ນພວກເຮົາໄປບອກນາຍຄູໃຫ້ພາໄປຫາແມ່ລາວເນາະ. ແລ້ວພວກຫຼານຄິດວ່າທ້າວຄຳໃສລາວຈະເວົ້າແນວໃດກັບໝູ່ຂອງລາວ? ຊິແມ່ນດັ່ງທີ່ພວກຫຼານຄາດເດົາໄວ້ບໍ່? ດຽວເຮົາໄປຮັບຟັງພ້ອມກັນເລີຍ. ຄຳໃສຮ້ອງໃສ່ໝູ່ວ່າ, ຢ່າໄປບອກນາຍຄູເດີ້, ຂ້ອຍຕົວະພວກເຈົ້າ, ເພາະຂ້ອຍບໍ່ຢາກເຮັດວຽກ. ຕອນນີ້ຂ້ອຍຮູ້ສຶກບໍ່ສະບາຍໃຈທີ່ຂ້ອຍບໍ່ໄດ້ເຮັດວຽກຊ່ວຍພວກເຈົ້າ. ຄຳໃສເວົ້າວ່າ, ແຕ່ນີ້ຕໍ່ໄປຂ້ອຍຈະບໍ່ຕົວະອີກ. ໄປ, ໄປອະນາໄມນຳກັນເທາະ. ແລ້ວຄຳໃສກໍແລ່ນໄປຫາມກະຕ່າຂີ້ເຫຍື້ອໄປຖິ້ມຊ່ວຍໝູ່. ນິທານເລື່ອງນີ້ກະຈົບພຽງສ່ຳນີ້. ເປັນຈັ່ງໃດພວກຫຼານ, ມ່ວນບໍ່? ຄັນມ່ວນແລ້ວ ສາວຄູຈະຖາມພວກຫຼານວ່າ ໃນຕອນຕົ້ນຂອງນິທານເລື່ອງນີ້ ໃຜຍັງຈື່ໄດ້ບໍ່? ມັນມີຫຍັງເກີດຂຶ້ນ? ແມ່ນແລ້ວ, ເກັ່ງຫຼາຍເນາະ. ໃນຕອນຕົ້ນຂອງນິທານເລື່ອງນີ້ ຄຳໃສລາວບໍ່ຢາກອະນາໄມຫ້ອງຊ່ວຍໝູ່. ແລ້ວຄຳໃສຕົວະໝູ່ວ່າຈັ່ງໃດ? ມີໃຜຈື່ໄດ້ບໍ່? ເກັ່ງຫຼາຍ. ແມ່ນແລ້ວເນາະ, ຄຳໃສລາວຕົວະໝູ່ວ່າລາວເຈັບຫົວ. ແລ້ວຕອນທ້າຍຂອງນິທານເລື່ອງນີ້ເດ ມີໃຜຈື່ໄດ້ບໍ່? ເກັ່ງຫຼາຍເນາະ. ນິທານເລື່ອງນີ້ ໃນຕອນທ້າຍ ຄຳໃສ ແລະ ໝູ່ເພື່ອນຂອງລາວ ກໍໄດ້ມາອະນາໄມຫ້ອງຊ່ວຍກັນດ້ວຍຄວາມສາມັກຄີເນາະ. ສຳລັບການເລົ່ານິທານຂອງສາວຄູໃນມື້ນີ້ກະໝົດພຽງສ່ຳນີ້. ໂອກາດໜ້າເນາະ ສາວຄູຈະຊອກຫານິທານມ່ວນໆມາອ່ານສູ່ພວກຫຼານຟັງອີກ. ສຳລັບມື້ນີ້ ສາວຄູຂໍລາໄປກ່ອນ. ບາຍບາຍ.